ທັກທາຍສະບາຍດີທ່ານຜູ້ຊົມຍາມເຊົ້າໆ. ມື້ນີ້ຂ້າພະເຈົ້າອອກເດີນທາງໄປບ້ານດັກເດັ່ນເນາະ, ຖືວ່າອັນນີ້ມາຮອດບ້ານດັກດໍແລ້ວເນາະ, ໂຮງຮຽນບ້ານດັກດໍ. ຖືວ່າອັນນີ້ຂ້າພະເຈົ້າຍັງຢູ່ຂົວຢູ່, ຖືວ່າແຍກມາຈາກເສັ້ນທາງເມືອງດັກຈຶງລົງມາເນາະ, ເບື້ອງຂວາມື. ແລະກໍມີໝູ່ບ້ານເຂົາເຈົ້າຫຼາຍໄດ໋ແຖວນີ້ເນາະ, ມີສາມສີ່ກຸ່ມພຸ້ນ ກໍມີຢູ່ເທິງແດ່ເນາະ. ເດ້ ແຕ່ວ່າຂ້າພະເຈົ້າກຳລັງໄປຄັ້ງແລກນີ້ເນາະ. ເດ້ ອັນນີ້ມັນຊິຈະໄດ້ຂຶ້ນຄ່ອຍໄປເທິງພຸ້ນລະ ແລະຈະມີຢູ່ໃນຫັ້ນເປັນໝູ່ບ້ານດັກດໍດັກດຶມແຖວນີ້, ບ້ານອາດວ່າຈະຫຼາຍຫຼັງຄາເຮືອນເຕີບເນາະ. ແຕ່ວ່າບ້ານດັກເດັ່ນ ຂ້າພະເຈົ້າກໍບໍ່ເຄີຍໄປຈັກເທື່ອ, ກຳລັງໄປຄັ້ງແລກ ເບິ່ງວ່າມັນຊິ ເສັ້ນທາງກໍອາດຈະຂຶ້ນຄ່ອຍເນາະ. ຖືວ່າຂ້າພະເຈົ້າຂຶ້ນມາແຕ່ລຸ່ມພຸ້ນ ຕອນອັນຖ່າຍຄລິບຢານ ຖືວ່າມາຮອດບ່ອນຈຸດເທິງແລ້ວ ຂ້າພະເຈົ້າຊິຣີວິວອັນທິວທັດແຫ່ງນີ້ເນາະ. ໂອ້ ອັນນະ ເພາະວ່າເສັ້ນທາງມັນຄົດໂຄ້ງຫຼາຍຢ່າງ, ເສັ້ນທາງມາແຕ່ລຸ່ມພຸ້ນ ຖືວ່າຂ້າພະເຈົ້າຂຶ້ນຄ່ອຍມາຈຸດໂນນສູງພີ້. ຖືວ່າທາງນັ້ນມັນຊິເປັນອັນເສັ້ນທາງອັນເມືອດັກຈຶງພຸ້ນແຫຼະເດີທ່ານຜູ້ຊົມເດ້. ນີ້ບ້ານເຂົາກໍບໍ່ໄກ ໄດ້ຍິນສຽງຕູ້ຢູ່ເນາະ, ເຂົາເປີດໄວ້ ແຕ່ບໍ່ຮູ້ວ່າຈຸດເຮືອນງານດອງລະ ຂ້າພະເຈົ້າຍັງທັນໄດ້ຮູ້, ແຕ່ວ່າຊິເຂົ້າໄປບ້ານກ່ອນຈັກໜ່ອຍ. ເອົາ ລຸຍໄປນຳກັນ. ດີ ສະບາຍດີ. ໂອ້ ຫຼົງທາງ ກຳລັງມາຄັ້ງແລກ, ຖືວ່າຂ້າພະເຈົ້າເລີຍບໍ່ຮູ້ທາງໄປງານດອງອັນນີ້. ຂ້າລະເລາະລະບະລະເວີດຢູ່. ຖືວ່າອັນນີ້ມັນເປັນ ຖາມອັນນັ້ນ ຫຼານສາວຂອງຢາເພິ່ນວ່າຢູ່ກຸ່ມ ອັນນີ້ບ້ານດັກເດັ່ນກຸ່ມໜຶ່ງກໍລາວວ່າ ແລະຢູ່ລຸ່ມຫັ້ນອາດຈະຊິເປັນວ່າກຸ່ມສອງ. ແລະຕໍ່ໄປຂ້າພະເຈົ້າຊິລົງເບິ່ງວ່າທາງນີ້ມັນຊິຮອດອັນເຮືອນງານດອງຢູ່ບໍ່. ເອົາ ຕໍ່ໄປມາຕິດຕາມນຳກັນເດີ. ໂອ້ ເສັ້ນທາງນີ້ຄ່ອນຂ້າງຈະຍາກຫຼາຍເຕີບເນາະ, ເພາະວ່າຂ້າພະເຈົ້າກໍບໍ່ເຄີຍໄປ ມາຄັ້ງແລກນີ້ແຫຼະ. ຖືວ່າເສັ້ນທາງໂຕນີ້ກໍຊິແມ່ນມາລົງມາແຕ່ໂຮງຮຽນພຸ້ນ, ແຕ່ວ່າຂ້າພະເຈົ້າໄປລັດເຂົ້າໃນບ້ານເຂົາ. ຖືວ່າກຸ່ມໜຶ່ງ ບ້ານດັກເດັ່ນກຸ່ມໜຶ່ງ ແລະບ້ານດັກເດັ່ນກຸ່ມສອງພຸ້ນ. ໄດ້ຍິນສຽງຕູ້ເນາະ. ໂອ້ ຊິໄຫວຢູ່ບໍ່ເດ ຂ້າພະເຈົ້າຢ້ານແດ່ນະ, ທາງມັນມື່ນຫຼາຍ. ເບິ່ງວ່າສະພາບເສັ້ນທາງກະຄ່ອນຂ້າງຍາກໆແຫຼະ. ຂາຂຶ້ນນີ້ ໂອ້ ຊິໄຫວຢູ່ບໍ່ແນວນີ້? ໂອ້ ເຫັນແລ້ວນີ້ ພວກອັນນັ້ນ ຄືຊິແມ່ນເຂົາຖ້າຢູ່ຫັ້ນແຫຼະເນາະ. ຫັ້ນເດ ເຫັນຢູ່ອັນເຂົາຖ້າຫຼາຍໆຄົນຢູ່ຫັ້ນ ຄືຊິແມ່ນວ່າເສັ້ນທາງໂຕນີ້ແຫຼະເນາະ. ໂອ້ ຖືວ່າໄກເຕີບເດີ. ຂ້າພະເຈົ້າເລີຍວ່າມາຄັ້ງແລກບໍ່ຮູ້ຈັກອີໂນອີນີ ເລີຍວ່າຂີ່ລົດມາເລາະລະວະລະເວີດຢູ່. ເອົ້າ ແນວໃດກະແນວ ກະເທີນໄດ້ຮອດຈຸດນີ້ແລ້ວກະຄ່ອຍຊິລົງໄປເບິ່ງວ່າ. ສະບາຍດີທ່ານຜູ້ຊົມ ຖືວ່າມາຮອດຈຸດເຂົາຕ້ອນຮັບແຂກແລ້ວເດີບາດນີ້. ອັນເດ ປະມານນີ້ເນາະ. ບໍ່ເປັນຫຍັງດອກ. ໂອ້ ພໍດີມາຮອດປຶບແລ້ວ ຖືວ່າພໍ່ໃຫຍ່ເພິ່ນໃຈດີມາເຢັນເຫຼົ້າເນາະ. ໂອ້ ເສັ້ນທາງບໍ່ວ່າທ່ານຜູ້ຊົມເອີຍ ຂຶ້ນຄ່ອຍອາແທອາວາງຢາເກືອບຊິບໍ່ລອດຫັ້ນເດ. ຖືວ່າມື້ນີ້ຄືຊິບໍ່ໄດ້ເມືອແຫຼະເນາະ ເພາະວ່າເບິ່ງວ່າສະພາບການສັນຈອນໄປມານີ້ຢາກຫຍຸ້ງຍາກແດ່ຈັກໜ່ອຍເນາະ. ຫັ້ນເດ ໝູ່ບ້ານແຕ່ຝ່າຍຍິງເນາະ ເຂົາມາລໍຖ້າຢູ່ ປະມານນີ້ເນາະ. ເດີພໍ່ໃຫຍ່ເດີ ເອົາກ່ອນເດີ. ໂອ້ ເອົາໃຫ້ເຈົ້າຖິ່ນເຈົ້າຖານເສຍກ່ອນເນາະ. ທີ່ເຈົ້າທ່ານຢູ່ດີມີສຸກເດີ ການໄປມາໃຫ້ຕະຫຼອດປອດໄພໄດ໋. ໂອ້ ປະມານນີ້ເນາະ. ຖືວ່າແຕ່ທັນໄດ້ຮອດງານດອງເດີ ກຳລັງເຮັດຮີດຢູ່ທາງຢູ່ ຫັ້ນເດ ກຳລັງອັນນັ້ນ ເຂົາເຮັດຮີດ ຂ້າໝູໂຕໜຶ່ງ ເຂົາກິນເຫຼົ້າໄຫ້ແດ່ເນາະ ປະມານນີ້. ໂອ້ ກຳລັງແຕ່ງຢູ່ຄົວກິນຢູ່ເດ້ເນາະ. ເດ້ ແມ່ດອງ ແມ່ດອງກໍມາເດ້ເນາະ. ໃສພໍ່ດອງເດ້ລະ? ອໍ ເດ້ພໍ່ດອງເນຍ. ຖືວ່າຮີດຄອງປະເພນີຕາມເດີມແຫຼະທ່ານຜູ້ຊົມ. ເຮົາ ເຂົາ ອັນນັ້ນໄປແຫ່ງານດອງເນາະ ຖືວ່າເຂົາແຕ່ງຕົວອັນນີ້ແຫຼະ ສະພາບເຂົາເອີ້ນວ່າບ້ານໆ ແຕ່ວ່າເຂົາແຕ່ງໂຕຢູ່ ຢ່າງໜ້ອຍອີກບໍ່ດົນເຂົາຊິໄດ້ແຫ່ແລ້ວນະ. ອັນນີ້ປະມານນີ້. ບໍ່ໄດ້ຍິນເນາະ ບັດວ່າຊິເວົ້າໄປໄດ້ຍິນແຕ່ສຽງຕູ້ ເລີຍມີເວລາຊິເວົ້າທັກທາຍນຳທ່ານຜູ້ຊົມ. ເຫັນແຕ່ພາບແລ້ວກະຮູ້ຈັກແລ້ວເນາະ ຢູ່ນີ້ຢູ່ບ້ານນາເຕັດເດີ ເມືອງນາກຈຶງ ແຂວງເຊກອງເນາະ ປະມານນີ້ທ່ານຜູ້ຊົມ. ຖືວ່າເປັນໝູ່ບ້ານເລັກໆເນາະ. ຖືວ່າດິນຟ້າອາກາດມື້ນີ້ກໍພົ້ນພອຍແດ່ຈັກໜ່ອຍ. ຖືວ່າເຂົາຕ້ອນຮັບເຈົ້າບ່າວເຈົ້າສາວເນາະ. ປະມານນີ້. ເນັ້ນໃຫ້ເຈົ້າສາວຫຼາຍໆແດ່ເດີ. ລາແຈ້ງນະ ລາແຈ້ງ ປົກກະຕິເປັນລາແຈ້ງນະເນາະ. ໂອ້ ເວົ້າກໍບໍ່ໄດ້ຍິນອີ່ສັງເນາະ ເພາະວ່າສຽງຕູ້ມັນດັງເກີນໄປ. ຕ້ອງໄດ້ພັກມົນໆເສຍກ່ອນ ແລ້ວບັດແລ້ວເຮົາຊິປັ່ນໃສ່ຊີ້ນແມ່ນຕົວະ ເອົາໃບສົ້ມນີ້ມາປັ່ນໃສ່ຊີ້ນເນາະ. ເຄີຍແທ້ ເຄີຍເດີ ເຄີຍດອກ ປະມານນີ້ເນາະ. ເຮົາຕ້ອງພັກມົນໆ ອັນແລກຊິແມ່ນວ່າແຊ່ໃສ່ນ້ຳ ແລ້ວເຮົາປັ່ນ ຄຳເອີຍ ມີແຕ່ວອນວອນເວົ້າ ດັ່ງຕາວາວແວວວອນເດ.